ເອົາ ສະບາຍດີນັກຮຽນທຸກຄົນເນາະ, ມື້ນີ້ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍກັບຊ່ອງອາຈານຕວນສອນຄະນິດສາດຄືເກົ່າເນາະ. ມື້ນີ້ອາຈານກະມີບົດເລກມາຝາກເນາະ, ເຊິ່ງເປັນການຕໍ່ຄລິບຈາກຄລິບທີ່ແລ້ວເນາະ, ກະຄືຮອດຂໍ້ທີ 21. ມື້ນີ້ເຮົາຈະມາຕໍ່ຂໍ້ທີ 22 23 24 ຈົນຮອດຂໍ້ທີ 30 ເນາະ, ເຊິ່ງຢູ່ຊັ້ນ ມ.4 ຄືເກົ່າເນາະ. ເຮົາຈະມາຕໍ່ເລີຍເນາະ. ກ່ອນອື່ນຈະໄປຮັບຊົມຄລິບ ກະຢ່າລືມໃຫ້ນ້ອງໆເຮົາຜູ້ທີ່ເຂົ້າມາຮັບຊົມ ຢ່າລືມກົດໄລກົດແຊກົດຕິດຕາມໃຫ້ອາຈານແດ່ເດີເນາະ. ເອົາ ຂໍຂອບໃຈເນາະ. ເອົາ ໄປຮັບຊົມເລີຍເນາະ. ຂໍ້ທີ 22 ມີຄຳຖາມວ່າ a ກຳລັງສອງລົບ 16 b ກຳລັງສອງ ສ່ວນກັບ 4ab ລົບກັບ 16 b ກຳລັງສອງ ເຊິ່ງເຮົາສາມາດແກ້ເນາະ. ຂ້າງເທິງນີ້ ອາຈານຈະຂຽນ a ກຳລັງສອງລົບກັບ 16 ນີ້ ຄູປ່ຽນເປັນ 4 ກຳລັງສອງໄດ້ 4 ກຳລັງສອງ 4 ກຳລັງສອງເນາະ ແລ້ວກໍ b ກຳລັງສອງ 4ab ລົບກັບ 16 ຄູຈະຂຽນມາເປັນ 4 ຄູນ 4 b b ນີ້ຄູປ່ຽນເປັນ b ຄູນ b ເນາະ ມັນຈະມາເປັນ c ເນາະ. ຕົ້ນຂ້າງເທິງ ຄູຈະປ່ຽນມາເປັນ a ກຳລັງສອງລົບກັບ 4b ທັງໝົດກຳລັງສອງ. ຂ້າງລຸ່ມ ເຮົາສາມາດແຍກອອກເປັນສ່ວນຄູນໄດ້ເນາະ ຄື 4a ເນາະ ໄປເດີ 4 ກັບ b ລວມເປັນ 4b ເນາະ ແລະ 4b ເນາະ ເຮົາສາມາດດຶງອອກມານອກເນາະ ມັນມີສອງຄົນ 4b ສ່ວນທີ່ເຫຼືອໃນວົງເລັບເຫຼືອ a ເນາະ a ລົບກັບ 4b ເນາະ. ເບິ່ງຂ້າງເທິງ ເບື້ອງຂ້າງເທິງນີ້ເຮົາຍັງສາມາດນຳໃຊ້ເອກະຜົນຄວນຈື່ໄດ້ເນາະ ເນາະ a ກຳລັງສອງລົບ b ກຳລັງສອງເທົ່າກັບ a ລົບ b ຄູນກັບ a ບວກ b ເນາະ. ສ່ວນຕົວນີ້ແຫຼະ ເຮົານຳໃຊ້ໄດ້ເນາະ. ເອົາ ປ່ຽນເລີຍ ເຮົາຈະໄດ້ຢູ່ a ລົບກັບ 4b ຄູນກັບ a ບວກກັບ 4b ເນາະ ແລະ ຂ້າງລຸ່ມ 4b ຄູນກັບ a ລົບ 4b. ດັ່ງນັ້ນ ເຮົາສາມາດຮອນໄດ້ລະຫວ່າງ a ລົບ 4b ກັບ a ລົບ 4b ຮອນໄປເນາະ. ສະນັ້ນ ສ່ວນທີ່ເຫຼືອຢູ່ໃນຂໍ້ນີ້ກໍຄື a ເນາະ a ບວກກັບ 4b ສ່ວນກັບ 4b. ແບບນີ້ເຮົາບໍ່ສາມາດຮອນໄດ້ເດີນ້ອງໆເດີ ເພາະວ່າມັນເປັນຄ່າບວກເນາະ. ຮອນໄດ້ໃນກໍລະນີເປັນຄ່າເຄື່ອງໝາຍຄູນເທົ່ານັ້ນເນາະ ຮອນໄດ້ເດີ. ເອົາ ຈົບໄປສຳລັບຂໍ້ນີ້ເນາະ. ເຮົາຈະໄປຕໍ່ຂໍ້ທີ 23. 23 ມີຄຳຖາມວ່າ x ກຳລັງສອງລົບ 4 ສ່ວນກັບ x ກຳລັງສອງບວກ 4x ບວກກັບ 4. ຂ້າງເທິງເຮົາສາມາດປ່ຽນມາເປັນ x ກຳລັງສອງລົບກັບ 2 ກຳລັງສອງອອກ 4 ເນາະ. ເຮົາສາມາດເຮັດໃຫ້ເປັນຄືກັນກັບສູດຕົວນີ້ໄດ້ເນາະ ເນາະ. ດັ່ງນັ້ນ ເບື້ອງລຸ່ມເນາະ ເບື້ອງລຸ່ມນີ້ເຮົາສາມາດແຍກເປັນສູດຄູນໄດ້. ໜ້າທີ່ແຍກໄດ້ ເຮົາແຍກບໍ່ x ບວກ 2 ຄູນ x ບວກ 2 ນີ້ເນາະ. ສະນັ້ນ ເບື້ອງເທິງເຮົາສາມາດປ່ຽນໃຫ້ເປັນ x ລົບ 2 ຄູນ x ບວກ 2 ນີ້ ເຮົາປ່ຽນແບບຄືສູດມັນເນາະ ເປັນຕາມສູດເດີນ້ອງໆເດີ. ຕົວນີ້ແມ່ນ x ບວກ 2 ຄູນ x ບວກ 2 ດັ່ງນັ້ນເຮົາສາມາດຮ່ອນໄດ້ x ບວກ 2 ກັບ x ບວກ 2 ລົບໄປ ສ່ວນທີ່ເຫຼືອເຮົາຈະຂຽນວ່າ x ລົບ 2 ສ່ວນກັບ x ບວກ 2 ຈົບ. ຕໍ່ໄປ ເອົາເຂົ້າໄປ ຕໍ່ໄປຈະເປັນຂໍ້ທີ 24 ເນາະ 24. ຂໍ້ທີ 24 ມີຄຳຖາມວ່າ 4x ກຳລັງ 2 ລົບ 9y ກຳລັງ 2 ສ່ວນກັບ 4x ກຳລັງ 2y ບວກກັບ 6xy ກຳລັງ 2 ເທົ່າກັບ ເບື້ອງຂ້າງເທິງນີ້ເນາະ ດຽວນີ້ຄູຈະປ່ຽນຈາກ 4 ກັບ 4 ນີ້ ໃຫ້ຄູໃຫ້ມາເປັນ 2 ກຳລັງ 2 x ກຳລັງ 2 9 ຄູປ່ຽນມາເປັນ 3 ກຳລັງ 2 ເທົ່າ 9 ແລ້ວກໍ y ກຳລັງ 2 ສ່ວນກັບ ລະຫວ່າງຕົວນີ້ເນາະ ຕົວນີ້ແມ່ນ 4 ນີ້ ຄູຈະປ່ຽນມາເປັນ 2 ຄູນ 2 x ຄູປ່ຽນເປັນ x ຄູນກັບ x x ກຳລັງ 2 ເປັນ x ຄູນ x ກໍ y ບວກກັບ 6 ຄູປ່ຽນມາເປັນ 2 ຄູນ 3 x y y ເນາະ y ກຳລັງ 2 ຄູນເປັນ y ຄູນ y ເນາະ. ຕໍ່ໄປ ເຮົາສາມາດເອົາພາກສ່ວນເທິງນີ້ເນາະ ເອົາເຂົ້າກັນຈະໄດ້ຢູ່ ເມື່ອກຳລັງຄືກັນເດີ ຈະເຂົ້າໄດ້ເລີຍເນາະ x 2x ກຳລັງ 2 ລົບກັບ 3y ກຳລັງ 2 ເນາະ ແລະ ເບື້ອງລຸ່ມບາດ ເບື້ອງລຸ່ມເຮົາສັງເກດເຫັນຫຍັງແດ່ 2x y ເນາະ ອັນນີ້ພົດໜຶ່ງ ພົດໜຶ່ງຕົວນີ້ເນາະ ພົດໜຶ່ງ ພົດທີສອງ 2x y ເອົາອອກມາເປັນສອງຄູ່ເນາະ 2x y ເອົາ ຕົວໃດຍັງເຫຼືອນີ້ 2x ບວກກັບ 3y ກໍໄດ້ແບບນີ້ເນາະ. ຕໍ່ໄປອາຈານຈະມາຕໍ່ແບບນີ້ເນາະ ເພື່ອໃຫ້ມັນສົດໃນການແກ້ເນາະ. ບາດນີ້ສຳລັບເບື້ອງເທິງນີ້ເນາະ ມັນກໍຄືກັນກັບສູດ a ກຳລັງ 2 ລົບ b ກຳລັງ 2 ທີ່ເຮົາອອກມາມື້ນີ້ເນາະ. ສູດມັນແມ່ນ a ລົບ b ຄູນກັບ a ບວກ b ນີ້ເນາະ ພໍຫຼາຍກໍຜັນປ່ຽນເນາະ ໃຫ້ມັນຄືກັນກັບສູດເນາະ. ດຽວນີ້ a ເຮົາເທົ່າ 2x ເນາະ 2x ລົບ 3y ຄູນກັບ 2x ບວກ 3y 2x y ຄູນກັບ 2x ບວກ 3y. ອ້າວ ຂ້າງນອກເຮົາເບິ່ງຕົວໃດມັນຄືກັນ ເບິ່ງກັນເນາະ. ໄປ ແລະ ສ່ວນທີ່ເຫຼືອຄືຄຳຕອບຂອງມັນ 2x ລົບກັບ 3y ສ່ວນກັບ 2xy ລົບ. ຕໍ່ໄປຈະເປັນຂໍ້ທີ 25 ເນາະ 25 ຈະໄປໜ້າເຈ້ຍໃໝ່ເນາະ. 25 ມີຄຳຖາມວ່າ ເອົາຄຳຖາມນີ້ເນາະ ຢູ່ເບື້ອງຂວາເດີ ຄຳຖາມເດີ u ກຳລັງສອງ ຕອນນີ້ຕົວປ່ຽນເປັນ u ເນາະ u ກຳລັງສອງ ບວກກັບ uv ລົບກັບ 2u ລົບ 2v ສ່ວນກັບ u ກຳລັງສອງ ບວກ 2uv ບວກ v ກຳລັງສອງ. ເຮົາສາມາດແກ້ໄດ້ ເຮົາຊິແກ້ແນວໃດ ເພື່ອຊິໃຫ້ມັນສາມາດແກ້ໄດ້ ເປັນໃນຂໍ້ນີ້ເນາະ. ສຳລັບບົດທີສອງເນາະ ເຮົາມາສັງເກດເຫັນໄດ້ວ່າ ມີສອງກັບສອງຕົວນີ້ສ່ຳກັນ ສະນັ້ນ ເຮົາເອົາສອງອອກມາເປັນຄູນ ຈະໄດ້ຢູ່ u ບວກກັບ v u ບວກ v ເດີ ເພາະວ່າຫຍັງ? ເພາະວ່າບວກລົບຄູນບວກໄດ້ລົບເນາະ. ສຳລັບເບື້ອງລຸ່ມ ເຮົາສາມາດນຳໃຊ້ເອກະຜົນກໍຄື a ບວກ b ທັງໝົດກຳລັງສອງເທົ່າກັບ a ກຳລັງສອງ ບວກ 2ab ບວກກັບ b ກຳລັງສອງນີ້ເນາະ. ສະນັ້ນເຮົາສາມາດແກ້ໄດ້ ຕົວນີ້ມີການມາເປັນ u ບວກກັບ v ຄູນ u ບວກ v ເນາະ. ເພາະວ່າຕົວນີ້ເຮົາສາມາດຂຽນໃນຮູບແບບຂອງ a ບວກ b ຄູນ a ບວກ b ໄດ້ເນາະ. ເອົາ ສະນັ້ນເຮົາຈະໄດ້ຕໍ່ເນາະ. ອັນນີ້ມາເບິ່ງຕົວທີ່ມັນສ່ຳກັນອີກເນາະ ຄືຕົວນີ້ u ບວກ v ກັບ u ບວກ v ສ່ຳກັນ ຕົວມາສ່ຳກັນເອົາໄປໃສ່ຄູນ u ບວກ v ຄູນກັບຕົວໃດເຫຼືອ ເຫຼືອເນາະ u ລົບສອງ ເອົາລົງຄືເກົ່າ u ບວກ v ຄູນກັບ u ບວກ v ເຮົາມາສັງເກດເຫັນໄດ້ u ບວກ v ກັບ u ບວກ v ປົບໄປ ສ່ວນເຫຼືອ u ລົບສອງ ສ່ວນກັບ u ບວກ v ຂໍ້ນີ້ກໍຈົບໄປເນາະ. ຕໍ່ໄປເຮົາຈະແກ້ຂໍ້ທີ 26 26 ມີຄຳຖາມວ່າ 6x ກຳລັງສາມ ບວກ 28x ກຳລັງສອງ ບວກລົບ 10x ສ່ວນກັບ 12x ກຳລັງສອງ ສາມ ກຳລັງສາມເດີ. ລົບ 4x ກຳລັງສອງ ຈະໄດ້ ເບິ່ງເທິງບັດ ຫົກ 28 10 ສະແດງວ່າ ສອງຄູນສາມ ອອກຫົກ x ກຳລັງສາມ ຄູປ່ຽນມາເປັນ x ກຳລັງສອງຄູນ x ຄູນໄດ້ເດີ. ບວກກັບ 28 ຄືແປງເປັນ 14 ຄູນ 2 x ກຳລັງສອງ ຄືແປງເປັນ x ຄູນ x 10 ຄູນ ແປງເປັນ 5 ຄູນ 2 ຄູນ x x ກຳລັງສອງ 12 x ກຳລັງສາມ ລົບ 4 x ກຳລັງສອງ ຕົວນີ້ຄູຈະແປງລົງມາເປັນ 4 ຄູນ 3 x ກຳລັງສອງ ຄູນກັບ x ລົບກັບ 4 x ກຳລັງສອງ. ນອກຈາກນັ້ນ ເຮົາຈະມາເບິ່ງຕົວທີ່ມັນສ່ຳກັນ ວ່າຕົວນີ້ຕົວໃດແດ່ເກີດຂຶ້ນ. ເທິງຈະມີ 12 x 2 x ເນາະ ແຕ່ລະພົດມີສອງ ຄືຢູ່ໃນເກົ້າ ເອົາອອກເປັນສອງຄູ່ 2 x ຕົວໃດເຫຼືອ? ຕົວທີ່ເຫຼືອຈະມີຢູ່ 3 x ກຳລັງສອງ ບວກ 14 x ລົບ 5 ສ່ວນກັບ ຂ້າງລຸ່ມມີຕົວໃດແດ່ທີ່ສ່ຳກັນ? ມີ 4 x ກຳລັງສອງ ທີ່ມັນຄູນໜຶ່ງເນາະ ຄູນໜຶ່ງເດີ ຕົວນີ້ 4 x ກຳລັງສອງເນາະ ເອົາອອກ ສ່ວນທີ່ເຫຼືອຈະມີຢູ່ 3 x ລົບກັບໜຶ່ງເນາະ. ຕໍ່ ອັນນີ້ເຮົາມາເບິ່ງພາກສ່ວນທີ່ຢູ່ໃນວົງເລັບເນາະ ວົງເລັບເນາະ ເນາະ ຕົວນີ້ເຮົາຮ່ອນໄປໄດ້ ຮ່ອນໄດ້ເນາະ ເຫຼືອແຕ່ຮ່ອນເນາະ 2 x ສ່ວນກັບ 4 ໄດ້ມາຈາກສອງຄູນສອງ x ກຳລັງ ຄູນກັບ x ເນາະ x ກຳລັງ ຕົວນີ້ອອກເປັນສັດຄູ່ໄດ້ 3 x ລົບໜຶ່ງ ນີ້ເດ້ x ບວກກັບ 5 ເນາະ 3 x ລົບໜຶ່ງ ເອົາ ລອງມາໄລ່ເບິ່ງວ່າມັນຊິຖືກບໍ່ເນາະ ມັນຊິຖືກບໍ່ ລອງເນາະ. 3 x ລົບໜຶ່ງ ຄູນກັບ x ບວກຫ້າ ຕົວນີ້ ຕົວນີ້ໄດ້ 3 x ກຳລັງສອງ ສາມຫ້າ 15 ລົບ 15 x ລົບ 15 x 2 ເນາະ ລົບກັບຫ້າ ແລ້ວເນາະ. ເຮົາຈະຮ່ອນໄປເລີຍບາດ ໄປ ເອົາພາກສ່ວນທີ່ເຫຼືອມາຂຽນ ຈະມີ x ບວກຫ້າ ສ່ວນກັບສອງຄູນສອງ ຈົບໄປ. ຕໍ່ໄປເຮົາມາຕໍ່ຂໍ້ທີ 27. ຂໍ້ທີ 27 ເນາະ ຈະມີຄຳຖາມວ່າ 12 x ກຳລັງສອງ ລົບ 78 x ກຳລັງສອງ ລົບກັບ 42 x ສ່ວນກັບ 16 x ກຳລັງສີ່ ລົບບວກກັບ 8 x ກຳລັງ ຕົວນີ້ກໍບໍ່ຍາກເນາະ. ມັນຄືກັນກັບຂໍ້ທີ 26 ຫານກັນ 12 ຕອບຄື 18 42 ຫາຕົວຄູນ. ເອົາ ຖືວ່າເຮົາຈະມາຕໍ່ຂໍ້ທີ 27 ເນາະ ນ້ອງໆເນາະ. ຂໍ້ທີ 27 ນີ້ ມີຄຳຖາມວ່າ 12 x ກຳລັງ 3 ລົບ 78 x ກຳລັງ 2 ລົບກັບ 42 x ສ່ວນກັບ 16 x ກຳລັງ 4 ບວກກັບ 8 x ກຳລັງ 3 ເນາະ. ຂໍ້ນີ້ເລກຊິຫຼາຍແດ່ໜຶ່ງເນາະ. ເອົາ ຕົວນີ້ຄູຈະປ່ຽນມາເປັນບິກສີ ເອົາສີຟ້າເນາະ. 12 ໄດ້ມາຈາກ 2 ຄູນ 6 x ຄູນກັບ x ກຳລັງ 2 78 ໄດ້ມາຈາກ 13 ຄູນກັບ 6 ຄູນກັນເດີ x ຄູນກັບ x ເນາະ x ກຳລັງ 2 ລົບກັບ 42 ໄດ້ມາຈາກ 7 ຄູນ 6 x ເນາະ. ອ້າວ ສ່ວນກັບ 16 ໄດ້ມາຈາກ 2 ຄູນ 8 2 8 16 ເນາະ x ກຳລັງ 3 ຄູນກັບ x x ກຳລັງ 4 ເນາະ ບວກກັບ 8 x ກຳລັງ 3 ເນາະ. ເອົາ ຄູຈະປ່ຽນເປັນບິກສີແດງບາດນີ້ ເບິ່ງບໍ່ມັນສ່ຳກັນ. ຕົວນີ້ແມ່ນ 6 x 6 x ແລ້ວກໍ 6 x ໃຫ້ເອົາອອກມາເປັນສ່ວນຄູນເນາະ 6 x ຂຽນໄວ້ ສ່ວນທີ່ເຫຼືອ ຕົວໃດເຫຼືອ ມີ 2 2 x ກຳລັງ 2 ລົບ 13 x ລົບກັບ 7 ສ່ວນກັບ ຕົວນີ້ x ກຳລັງ 3 x ກຳລັງ 3 ຕົວນີ້ລືມຄູນ 1 ເນາະ ຄູນ 1 ແລ້ວ 8 x ກຳລັງ 3 ສ່ວນທີ່ເຫຼືອຕົວນີ້ມີ 2 x ບວກກັບ 1 ເນາະ 8 1 ຄູນຕົວໃດອອກຕົວນັ້ນຄືເກົ່າເນາະ. ຕົວນີ້ 8 2 3 6 ເອົາ 2 ຄູນ 3 x ສ່ວນກັບ ສຳລັບ 2 x ກຳລັງ ຕົວນີ້ເນາະ 2 x ກຳລັງ 2 ລົບ 13 x ລົບ 7 ນີ້ ເຮົາສາມາດແຍກອອກເປັນໄດ້ເນາະ ເຮົາຈະໄດ້ຢູ່ 3 x ລົບ 1 ກັບ x ບວກ 5 8 ໄດ້ມາຈາກ 2 ຄູນ 4 x ຄູນກັບ x ກຳລັງ 2 ແລ້ວກໍຄູນກັບ 2 x ບວກ 1 ຕົວນີ້ບໍ່ອອກເດີ ຕົວນີ້ເດີ ອະໄພຕົວນີ້ເດີ ຕົວນີ້ເດີ ແຍກອີກເນາະ. 2 ຕົວນີ້ຈະເປັນ 2 x ບວກ 1 ແລ້ວກໍລົບ 7 x ລົບ 7 x ລົບ 7 ເດີ. ຫຼັງຈາກນັ້ນເຮົາສາມາດເຫັນພາກສ່ວນທີ່ມັນສາມາດຮອນກັນໄດ້ 2 x ບວກ 1 2 x ບວກ 1 ໝົດໄປ 2 ກັບ 2 ໝົດໄປ ສ່ວນທີ່ເຫຼືອບັດ ຕົວນີ້ x ກໍໝົດໄປເນາະ ສ່ວນທີ່ເຫຼືອຕົວນີ້ຈະມີ 3 ຄູນກັບ x ລົບ 7 ສ່ວນກັບ 4 x ກຳລັງ 2 ຈົບຊັ້ນເນາະ ຂໍ້ທີ 27. ຕໍ່ໄປຈະຕໍ່ຂໍ້ທີ 28 ເລີຍ. ຂໍ້ທີ 28 ມີຄຳຖາມວ່າ x ກຳລັງ 3 ລົບແປດ ສ່ວນກັບ x ກຳລັງສອງລົບສີ່ເນາະ. ຂໍ້ນີ້ຖືວ່າຈະເພີ່ມຄວາມຍາກຂຶ້ນໜ້ອຍໜຶ່ງເນາະ, ແຕ່ກໍບໍ່ຍາກ ຖ້າສົມມຸດນ້ອງໆເຮົາຈື່ຕົວນີ້ເນາະ, ຈື່ສູດ ເອ ກໍເປັນຄົນຈື່ a ກຳລັງສາມລົບ b ກຳລັງສາມເທົ່າກັບ a ລົບ b ຄູນກັບ a ກຳລັງສອງບວກກັບ ab ເນາະ ບວກ b ກຳລັງສອງ ນີ້ຄືຕົວນີ້ເນາະ. ແລະກໍສູດ a ກຳລັງສອງລົບ b ກຳລັງສອງເນາະ ເທົ່າກັບ a ລົບ b ຄູນ a ບວກ b ເນາະ. ມີສອງສູດທີ່ຈະໃຊ້ເນາະ. ເຮົາຈະໄປແກ້ນຳກັນເລີຍເນາະ. ທີນີ້ເຮົາຈະປ່ຽນມາເປັນ x ກຳລັງສາມລົບສອງກຳລັງສາມ x ກຳລັງສອງລົບສອງກຳລັງສອງ ແລະ ຈຶ່ງສາມາດໄດ້ວ່າ x ເນາະ ລົບສອງຄູນ x ກຳລັງສອງ ບວກສອງ x ບວກກັບສີ່ ສ່ວນກັບ x ບວກລົບສອງຄູນ x ບວກສອງ ອ້ອມໄປເລື້ອຍໆເນາະ. ຈະມາເຫຼືອບາດ x ກຳລັງສອງບວກສອງ x ບວກສີ່ ສ່ວນກັບ x ບວກສອງ ຈົບ ສຳລັບຂໍ້ທີ 28 ເນາະ. ຕໍ່ໄປຈະຂຽນຂໍ້ທີ 29. ປ່ຽນສີແດ່ເນາະ ສີບລັກ ບລັກເນາະ. y ກຳລັງສາມບວກ 27 ສ່ວນກັບສອງ y ກຳລັງສາມລົບຫົກ y ກຳລັງສອງບວກ 18 y. ຫຼາຍຂຶ້ນແລ້ວເນາະ. ສູດທີ່ເຮົາໃຊ້ຕົວນີ້ ຂໍ້ນີ້ແມ່ນ a ກຳລັງສາມບວກ b ກຳລັງສາມເທົ່າກັບ a ບວກ b ຄູນກັບ a ກຳລັງສອງລົບ ab ບວກ b ກຳລັງສອງ. ມັນຈະປ່ຽນໄດ້ເນາະ ຈະເປັນ y ກຳລັງສາມບວກກັບສາມກຳລັງສາມ ຄືນີ້ເດ້ ເຮົາຊິປ່ຽນໄດ້ຈັ່ງໃດ? ຂໍ້ທີ 29 ເນາະ ເຮົາຊິປ່ຽນໄດ້ຈັ່ງໃດ? ຕົວນີ້ຄູຈະ ຕົວນີ້ມັນຈະມີສອງ y ຄູນກັບ y ກຳລັງສອງ ຄູນກັນເດີ ລົບກັບສາມຄູນສອງ y ຄູນ y ບວກກັບເກົ້າຄູນສອງ y. ເຮົາມາສັງເກດເຫັນວ່າສາມາດແຍກສອງ y ນີ້ອອກເປັນສອງຄູນ ເພາະວ່າສອງ y ນີ້ມັນຢູ່ພົດເນາະ ເຮົາສາມາດແຍກໄດ້. ເຊິ່ງສາມາດໃຊ້ສູດເນາະ y ບວກສາມຄູນກັບ y ກຳລັງສາມລົບກັບສາມ y ບວກກັບເກົ້າ. ສ່ວນກັບສອງ y ເທົ່າກັບ y ກຳລັງສອງລົບ 3y ບວກກັບ 9. ເຮົາສາມາດເປັນຕົວຮ່ອນໄດ້ນະ ເອົາຕົວນີ້ກັບຕົວນີ້ມາ ສ່ວນທີ່ເຫຼືອຄື y ບວກ 3 ສ່ວນ 2y ຈົບໄປ ຂໍ້ທີ 29. ຕໍ່ໄປຈະເປັນຂໍ້ທີ 30. ຂໍ້ທີ 30 ມີຄຳຖາມວ່າ x ກຳລັງສອງບວກ 10x ບວກ 20x ສ່ວນກັບ x ກຳລັງສອງບວກ 5x ລົບ 14. ເຮົາສາມາດແກ້ໄດ້ ຕົວນີ້ແມ່ນເຮົາສາມາດແກ້ແຍກອອກເປັນສອງຄູນເນາະ x ບວກ 7 ຄູນ x ບວກ 3 ນີ້ກໍສາມາດແຍກອອກເປັນສອງຄູນໄດ້ເນາະ x ບວກ 7 ຄູນກັບ x ລົບ 2 x ບວກ 7 ເປັນໄປ ຍັງເຫຼືອຕັ້ງແຕ່ x ບວກ 3 ສ່ວນ x ລົບ 2 ຈົບໄປ. ເອົາ ກໍຖືວ່າຄລິບນີ້ກໍຈົບພຽງເທົ່ານີ້ເນາະ. ຢ່າລືມຕິດຕາມເນາະ ນ້ອງເນາະ ຖ້າເຂົ້າໃຈຄະນິດສາດເນາະ. ສຳລັບບົດທີ 1 ເນາະ ບົດຝຶກຫັດກໍຊິແກ້ພຽງສ່ຳນີ້ເນາະ. ເອົາ ຝາກກົດໄລກົດແຊ ຕິດຕາມເດີເນາະ ຜ່ານໃນການຄລິບໃໝ່ເນາະ. ເອົາ ຂອບໃຈ.